ໂຕນີ້ຫຼານຕ້ອງປັບໃໝ່ ເຫັນບໍ່? ຫຼານບໍ່ໃຊ້ໄມ້ບັນທັດ ຫຼານຕ້ອງໃຊ້ໄມ້ບັນທັດ ນີ້ບໍ່? ຄືໂຕນີ້ງາມແມ່ນບໍ່? ຫຼານໃຊ້ໄມ້ບັນທັດ ສະນັ້ນໂຕນີ້ກໍຕ້ອງໃຊ້ໄມ້ບັນທັດຄືກັນລູກ. ພະຍາຍາມຂຽນເຄື່ອງໝາຍ ແລ້ວກໍຕົວເລກໃຫ້ມັນງາມໆລູກ ບໍ່ໃຫ້ມັນເປັນ ລ້ຽວຊ້າຍລ້ຽວຂວາ ບິດຊ້າຍບິດຂວາຫັ້ນນະເນາະ. ງາມຫຼາຍ ຕົວໜັງສືສະອາດ. ໂອເຄ ແມ່ນ. ໃນຄູນ້ອຍແນະນຳຫຼານມື້ກີ້ນີ້ວ່າແນວໃດ? ໜຶ່ງຕົວເລກຕໍ່ໜຶ່ງຕາກະໂລ ຍະຫວ່າງ ໂຕນີ້ບໍ່ໃຫ້ຍະລູກ ບໍ່ຍະ ໃຫ້ລູກຂຽນ 54 ໃສ່ນີ້ເລີຍ ໃສ່ນີ້ເລີຍ. ໂຕ 26 ກໍຂຽນໃສ່ຕານີ້ເລີຍ ບໍ່ຕ້ອງເອົາລົງມາຂຽນລຸ່ມເດີລູກເດີ. ນີ້ໆ ເບິ່ງຂອງນາງຫັ້ນນີ້ ນີ້ເຫັນບໍ່? ນີ້ລາວຂຽນ ເຫັນບໍ່? ໃສ່ງາມຫຼາຍ ເກັ່ງໆ ບຸນມີໄຊເກັ່ງ.